ມື້ນີ້ເຮົາຊິພິເສດ ເນື່ອງຈາກວ່າຄົນເຈັບມີການພິການທາງເດີນຫາຍໃຈ. ກ່ອນອື່ນເຮົາຈະມາສຶກສາຂໍ້ມູນຄົນເຈັບ. ຄົນເຈັບຊື່ພໍ່ແດງ ອາຍຸ 45 ປີ ບ້ານແປງ ເມືອງຊະນະສົມບູນ ແຂວງຈຳປາສັກ. ຄົນເຈັບເຂົ້າໂຮງໝໍໄດ້ 3 ມື້ແລ້ວ ເນື່ອງຈາກມີການຫອບເຫື່ອຍ ອຸດຕັນທາງເດີນຫາຍໃຈ. ສະບາຍດີພໍ່, ພໍ່ຊື່ຫຍັງເດ? ອາຍຸຈັກປີແລ້ວ? ຢູ່ບ້ານໃດ? ເມືອງໃດ? ມາເຂົ້າໂຮງໝໍໄດ້ຈັກມື້ແລ້ວເນາະ? ໂດຍ ລູກເອງມີຊື່ວ່ານາງ ມັນຕາເລີດ ເປັນນັກສຶກສາພະຍາບານທີ່ລົງມາຝຶກງານໃນຕຶກນີ້. ລູກເອງກໍໄດ້ຮັບຄຳສັ່ງຈາກທ່ານໝໍໃຫ້ມາພິເສດພໍ່ ເນື່ອງຈາກວ່າພໍ່ມີການອຸດຕັນທາງເດີນຫາຍໃຈ. ຈຸດປະສົງຂອງລູກກໍຄືຢາກກຳຈັດຂີ້ສະເຫຼດອອກຈາກທາງເດີນຫາຍໃຈຂອງພໍ່ ເພື່ອໃຫ້ພໍ່ມີການຫາຍໃຈສະດວກຂຶ້ນ ແລະ ຫາຍໃຈຢ່າງມີປະສິດທິພາບ ເພື່ອບໍ່ໃຫ້ມີພາວະມີການເປັນອັກເສບປອດ ຫຼືວ່າການຊຶມເຊື້ອໃນທາງເດີນຫາຍໃຈເນາະ. ໂດຍ ຕໍ່ໄປລູກແມ່ຈະກວດໃຫ້ພໍ່ເລີຍເນາະ. ຂໍອະນຸຍາດເດີພໍ່ເດີ. ຂໍອະນຸຍາດເດີພໍ່ເດີ. ຂໍອະນຸຍາດເດີພໍ່ເດີ ລູກຊິໄປຂີດເສັ້ນໃຫ້ພໍ່ເດີ ຕອນນີ້ເດີ. ຕອນນີ້ແມ່ນລູກຢາກແນະນຳໃຫ້ພໍ່ອ້າປາກໜ້ອຍໜຶ່ງເນາະ ເພື່ອສະດວກໃນການດູດຂີ້ສະຫຼຽດໃຫ້ພໍ່ເນາະ. ນີ້ ອະນຸຍາດເດີພໍ່ເດີ. ໂດຍພໍ່ ຕອນນີ້ແມ່ນລູກໄດ້ດູດຂີ້ສະຫຼຽດໃຫ້ພໍ່ເປັນທີ່ຮຽບຮ້ອຍແລ້ວ. ສິ່ງທີ່ລູກຢາກແນະນຳພໍ່ ແລະກະຍາດຕິພີ່ນ້ອງຂອງພໍ່ ກໍຄື ຖ້າຫາກວ່າຄົນເຈັບມີອາການກຳແຫຼ້ ນິ້ວມືນິ້ວຕີນແຫຼ້ ຫຼືວ່າມີອາການຫາຍໃຈເມື່ອຍ ຫາຍໃຈຫອບຫືດ ແມ່ນໃຫ້ຍາດຕິພີ່ນ້ອງຂອງພໍ່ຫັ້ນເອີ້ນພະຍາບານຢູ່ເຄົາເຕີໄດ້ເດີ. ໂດຍສຳລັບການດູດຂີ້ສະຫຼຽດຂອງພໍ່ກໍແມ່ນແລ້ວແລ້ວ ລູກຂໍຂອບໃຈເດີ ສຳລັບການທີ່ໃຫ້ການຮ່ວມມື. ແລ້ວເຮົາຈະມາບັນທຶກເອກະສານ ກໍຄື ເຮົາໄດ້ດູດຂີ້ສະຫຼຽດໃຫ້ພໍ່ແລ ອາຍຸ 45 ປີ ໄວ້ແຕ່ງສະອາດສົມບູນເປັນທີ່ຮຽບຮ້ອຍແລ້ວ ໃນວັນທີ 13 ເດືອນ 6 2023. ຂີ້ສະຫຼຽດຂອງຄົນເຈັບແມ່ນມີອາການໜຽວຂຸ້ນ ໄດ້ປະລິມານ 10 ມິນລີລິດເນາະ. ຕອນນີ້ແມ່ນຄົນເຈັບໄດ້ຫາຍໃຈເປັນປົກກະຕິແລ້ວ.